ຫັນນ້ຳມັນ. ໂອ້ ບໍ່ໄດ້. ໂອ້. ສະບາຍດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍ. ວັນນີ້ເຮົາມາເຂົ້າປ່າກັນເດີ ສາວຄູເພິ່ນຈະມາຫາຢູ່ຫາກິນ ກໍເລີຍວ່າມາ ແລ້ວກໍມາເບິ່ງຮົ້ວເດ້ເນາະ ເພາະວ່າເຮົາລ້ອມຮົ້ວນີ້ບໍ່ໃຫ້ອັນໂຕຄວາຍອອກຫັ້ນນະ. ໄປເບິ່ງວ່າມັນເກົ່າແລ້ວ ມັນເກົ່າ ມັນຊຸດໂຊມດົນແລ້ວ ເພາະວ່າເຮົາລ້ອມແຕ່ປີກາຍປີກ່ອນພຸ້ນ ກໍເລີຍວ່າມັນມີບ່ອນທີ່ສາມາດຄວາຍອອກໄດ້ບໍ່ ກໍເລີຍວ່າມາເນາະ. ເອົາຜັກກຸດປ່ານຳ. ລະຫວ່າງທາງເຮົາກໍຊິຈັບປູໄປນຳ. ຫາຍໝົດ. ມັນອອກມາແຕ່ໃສ? ນີ້ມັນມີໄຂ່ນີ້. ຫຶ? ມີໄຂ່ນີ້. ໄຂ່ຫຍັງ? ຢູ່ໃສ? ເຫັນບໍ່? ຄ່ອຍໆ ຄ່ອຍໆ ບໍ່ຕ້ອງໄປຈັບມັນ ຈັບມັນແລ້ວມັນ ເຂົ້າໄປ. ອໍ. ໄຂ່ຫຍັງນີ້? ຫຶ? ນົກຫຍັງ? ໄຂ່ນົກຫຍັງ? ນົກ ບໍ່ຮູ້ວ່ານົກຫຍັງ. ເອີ ເມື່ອກີ້ຕອນເຮົາຍ່າງມາ ມັນບິນອອກເນາະ. ມັນມີສາມໜ່ວຍ. ປົກກະຕິເນາະ ປົກກະຕິທົ່ວໄປ ສ່ວນຫຼາຍແຫຼະ 90% ນົກຊິມີສາມໜ່ວຍ. ໂອ້ຍ ສີ່ໜ່ວຍບໍ່ຄ່ອຍເຫັນ. ເອົາ ມົວແທ້. ເອີ ນີ້ໆ ເຫັນບໍ່? ລູສະອອນອັນຍອດກ້ວຍເນາະທຸກຄົນ. ສະອອນໃບກ້ວຍນີ້ນະ ເຮົາຊິໄປເອົາໄປເຮັດ ແມ່ນຫຍັງ? ຮະ? ແມ່ນຫຍັງ? ຫົວຂະນ້ອຍເອີ້ນວ່າຊິຕັດໃບຕອງໄປເຮັດເຂົ້າຕົ້ມໃຫ້ນ້ອງຂອງຂວັນຫັ້ນນະ. ແມ່ນຫຍັງ? ຮະ? ໂຕແລ່ນ ໂຕແລ່ນ ເຂົາຢູ່ໃນ ຢູ່ຫັ້ນແນ່. ເອີ ມັນຢູ່ຫັ້ນ ອ້າຍຊິເອົາມັນບໍ່ໄດ້ ແລ່ນໆໆ ເຂົ້າມານີ້ ເຂົ້າມານີ້ ແລ້ວກໍເບິ່ງ ມັນເຂົ້າມາໃນນີ້. ໂຕແລ່ນໄວ້ທຸກຄົນ ດຽວໄປເບິ່ງ. ໂອ້ຍ ໂຕແລ່ນ ໂຕແລ່ນເປັນຈັ່ງໃດວະ? ໂຕແລ່ນພູເຂົາ ໂຕເງິນໂຕທອງຫັ້ນແຫຼະ ຄືໂຕເງິນໂຕທອງຫັ້ນແຫຼະ ແຕ່ວ່າມັນບໍ່ແມ່ນໂຕນັ້ນ. ດຽວໄປເບິ່ງກັນ. ອັດໄວ້ກ່ອນ ມັນເບິ່ງບໍ່ເຫັນມັນ. ເຂົ້າໄປໃນນີ້. ລະວັງມັນອອກເດີ. ໂອ້ ຢູ່ໃສວະ? ໂຕແລ່ນເຂົ້າໄປຢູ່ໃນຮູນີ້ທຸກຄົນເອີຍ. ນີ້ເດ້. ຢູ່ພຸ້ນບໍ່ມີນີ້ ຢູ່ເທິງຫັ້ນ ຢູ່ເທິງບໍ່ມີຮູວ່າຊັ້ນ. ເທິງມີຮູ ອ້າຍອັດລະ ຮູນ້ອຍຊື່ໆ ມາ ນີ້ເດ້ ເອົາ. ໂຕແລ່ນທຸກຄົນ. ໂອ້ ນີ້ໄມ້ມັນຍັງຫົວນີ້ກົດລົ້ມ ລົ້ມແຕ່ດົນແລ້ວ ແຕ່ວ່າຍັງອັນຢູ່. ອໍ ໄມ້ເນື້ອດີ ໄມ້ເນື້ອດີ ໃນນີ້ກໍໄມ້ເນື້ອດີສຸດໃນໝູ່. ອັນນີ້ລົ້ມມາໄດ້ເປັນ 30-40 ປີແລ້ວ ແຕ່ວ່າຍັງວ່າໄມ້ເນື້ອມັນຍັງແດງໆຢູ່ນະ. ໂອ້ ບໍ່ໄດ້ກິນເດ້. ແນ່ໃຈແລ້ວວ່າເຂົ້າໄປນີ້? ເອີ ກໍເຫັນນ້ຳມັນ. ໂອ້ ບໍ່ໄດ້. ເອົ້າ. ໂອ້ ຊິໄດ້ບໍ່? ເອົາໄມ້ແຍ່ເອົາໄດ້ ແຕ່ວ່າຢ້ານມັນຊິໜີ ເຮົາບໍ່ທັນ. ນີ້ ຊິບໍ່ລົ້ມຕິ? ບໍ່ຕ້ອງຢຽບນະ. ເຮີ້ຍ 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 ຮຽບຮ້ອຍ ຮຽບຮ້ອຍ. ຕົວນັ້ນ ເອີຍ ນີ້ ນີ້ ຮະ ນີ້ ໂອ້ ມີມື ເປີດໄຟ. ນີ້ໆໆ ເຫັນບໍ່? ໂອ້ ນີ້ ອັນນີ້ມືໂຕແລ່ນຫວາ? ເອີ ເລັບມັນ ເລັບມັນ. ຮະ ເກືອບໜີຊະ ເຂົ້າໄປຮູເລີຍ. ອຸ້ຍ ໃກ້ໆແລ້ວທຸກຄົນເອີຍ ເມື່ອກີ້ເຫັນເຂົ້າໄປຮູ. ນີ້ ວ້າຍ ໂອ້ ນຶກ ຄິດຈະໄດ້ເຂົ້າໄປຮູຢູ່ຫັ້ນຫວາ? ມັນແລ່ນ ກໍມັນຢູ່ຮູຈັ່ງນີ້ແຫຼະ ໂຕນີ້ນະ ຢູ່ຮູ ຢູ່ຕາມຕົ້ນໄມ້. ອໍ ນີ້ເລີ່ມ ມັນໜ້າຈະມາຫາກິນປາມັນຫຍັງ ແລ້ວກໍ ມາກິນນ້ຳຕິ? ເຫັນເຮົາແລ້ວກໍ ນີ້ ແລ່ນມາໄວໆ ນີ້ ໂອ້ ຢ້ານໄປຟັນມືມັນ ຄ່ອຍໆເດ້. ຂ້າງນີ້ບໍ່ເຂົ້ານະ. ໄມ້ເນື້ອແຂງເລີຍ. ເຮີ້ຍ ດຽວຊິຖືກມັນເດີ. ເຮີ້ຍ. ເຫັນແລ້ວ ເຫັນຕົວມັນແລ້ວນີ້ ສາວຄູ. ໃກ້ໆແລ້ວເນາະ. ອອກຈະໄດ້ບໍ່ນີ້? ໂອ້ ມານີ້ ມານີ້. ເຫັນບໍ່ທຸກຄົນ ໂຕມັນ. ໂອ້ ໂອ້ ຄືຊິໃຫຍ່ເນາະ. ໂອ້ ບໍ່ຮູ້ ບໍ່ໃຫຍ່ປານໃດ ປະມານ ເຫັນມັນແລ່ນມາບໍ່ໃຫຍ່ປານໃດ ໜຶ່ງເວີຍ ຍາກ ຍາກເອົາອອກນີ້ເລີຍ. ໂອ້ ທຸກຄົນເອີຍ ຢາ. ບ້າ ຮູນ້ອຍໆ ຢູ່ນີ້ມັນແລ່ນເຂົ້າໄດ້. ມັນແລ່ນເຂົ້າມາແຕ່ພຸ້ນ ໂອ້ຍ ແລ່ນມາແຕ່ພຸ້ນວະນີ້ ແລ້ວເຂົ້າມາຢູ່ນີ້ ແລ້ວກໍມາຈອດຢູ່ບ່ອນນີ້. ເອົາ ເຂົ້າໄປແນວໃດວະ? ສູ້ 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 ສູ້. ໃກ້ແລ້ວ ໃກ້ແລ້ວ. ເຮັດເຈັດເດີເຮັດເລີຍພີ່ນ້ອງ. ເຮັດເຈັດ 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 ເຮັດເຈັດ. ຮະ? ເຮັດເຈັດເດີເຮົາເຊັນນະ. ເຮັດລະເລີຍ. ປ່ອຍໃຫ້ມັນບັງກັນ. ເຮັດໃຫ້ບັງ ບັງໄປ ບັງໄປ ດີກວ່າຕອນ. ຜັກບໍ່ຊິຫັກ. ໄມ້ເບິ່ງຄືແບບຊິອີ່ຫຍັງກໍ ຊິເນົ່າແລ້ວ ຊິບູດແລ້ວ ແຕ່ມັນ ເນື້ອທາງໃນມັນ ປ້າ ແຂງແທ້ ແຂງ ແຂງເວີຍ. ເນື້ອດີ ຍັງຄືແດງໆໄວ້ເດ້ ເລື່ອງໆ ໄມ້ເນື້ອດີ ໄມ້ກັບໝາກ ໄມ້ກັບໝາກ ເປັນໄມ້ເນື້ອດີທີ່ສຸດເລີຍໂຕນີ້ ປວກກິນບໍ່ໄດ້ ໄມ້ກັບໝາກ. ເຮັດແນວໃດອອກໄດ້? ເອົາອອກ ລອງເອົາອອກເບິ່ງ ລອງດຶງເບິ່ງ. ນີ້ໆໆ ດຶງແດດຢູ່. ເຮີ້ຍ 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 ແຕ່ວ່າອອກບໍ່ໄດ້. ໂຕນີ້ຂຸດມາທາງນີ້ບໍ່ໄດ້ອະ. ເລີ່ມແລ້ວ ເລີ່ມແລ້ວ ມັນຊິຖືກມັນນະ ມັນໄດ້ເອົາ. ນີ້ຄືມືມັນເນາະທຸກຄົນນີ້. ໂອ້ ເອົ້າ ເຮີ້ຍ ຢ້ານ. ນີ້ເຫັນຫົວມັນ ແລ້ວກໍດຶງຫົວມັນເນາະ ໄດ້ເອົາ. ໂອ້ ຄິດວ່າຊິໄດ້ງ່າຍໆ ບໍ່ແມ່ນ. ກວ່າຊິໄດ້. ຢ້ານໄປຟັນມັນຊື່ໆ. ຫົວມັນໃສວະ? ຍາກເຢັນແທ້. ມັນຄືເລີ່ມຟັນທັງລົມນີ້ເນາະ. ຫືມ? ດຶງອອກມາເບິ່ງດູ. ບໍ່ໄດ້ນະ ໜ້ອຍນີ້ ເຮັດໄດ້ອອກ. ໂອ້ ຍຸງຫຼາຍແທ້. ຍຸງຫຼາຍສຸດນະ. ຫືມ? ທາງໃດວະ ຫົວທາງໃດວະ? ນ້ຳເຫື່ອແຕກເລີຍ. ເມື່ອຍບໍ່? ສຸດຍອດ. ຊິວ່າຊົ່ວໂມງປາຍແລ້ວເນາະ. ເປັນນ້ຳຜ້າເລີຍ ເປັນນ້ຳໄມ້ເລີຍ. ນີ້ໆ ໂອ້ ເລີ່ມແລ້ວ ດຶງເບິ່ງ ດຶງເບິ່ງ. ມັນຕ້ອງຖ່າຍຢູ່ ຖ່າຍຢູ່ ຖ່າຍຢູ່ໃຫ້ລະ. ເລີ່ມແລ້ວ. ປ້າ ເນື້ອໄມ້ນີ້ແຂງແທ້ແຂງວ່າ ກວ່າຊິໄດ້ ຍາກເນາະ. ດຶງອອກເບິ່ງ. ນີ້ອະ ບໍ່ໄດ້ນະ. ນີ້ຫົວມັນທາງນີ້ ຫົວມັນທາງນີ້ ມັນຊຸບເຂົ້າໄປຢູ່ຫັ້ນ ແລ້ວກໍບໍ່ຍອມອອກ. ຫົວມັນຢູ່ນີ້. ໂອ້ ຕັດເອົາຫົວມັນກ່ອນເນາະ ເນາະ ນີ້ເນາະ. ຂະໜາດເອົາຫົວມັນອອກມັນໄດ້ລະ. ນີ້ ໃກ້ໆແລ້ວທຸກຄົນເອີຍ ໃກ້ໆຕະຫຼອດ. ອູ້ ຫົວມັນຊຸບເຂົ້າໄປຫັ້ນ. ດຽວລະມັນຊິໜີມາທາງນີ້ເດີ. ນີ້ຫົວມັນນະ ນ້ອງກະຈັບ. ເອົາ ເປັນຫຍັງ? ເອົາອອກເລີຍ ດຶງອອກເລີຍ. ບໍ່ໄດ້ນະ. ດຶງອອກໄດ້ ດຶງໄດ້ເມື່ອກີ້ແລ້ວນະ ບໍ່ໄດ້ນະ. ດຽວນີ້ເຫັນຫົວແລ້ວ ເຫັນບໍ່? ເຫັນບໍ່? ນີ້ໆ ໂອ້ ໂອ້ ເຫັນຫົວເລີຍທຸກຄົນ. ອັນນີ້ກໍມັນສັງກັດອະ ບໍ່ສັງກັດຕິ? ບໍ່ຮູ້. ເອີ ເຮີ້ຍ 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 ເອີຍ ຢ້ານ. ເອົາ ບໍ່ໄດ້. ເນຍ ອາໂລ ເອົ້າ ມັນເຂົ້າໄປຈັ່ງໃດ ຈັ່ງໃດວະ? ອາໂລ ຍາວແທ້. ໂອ້ ອາໂລ ກວ່າຊິໄດ້ ວ້າ ໄດ້ແລ້ວເດີທຸກຄົນ. ມັນໂລໄປ. ເອີ ກວ່າຊິໄດ້ເນາະ. ປ້ານະ ເຂົ້າມາໄດ້ຈັ່ງໃດວະຢູ່ນີ້? ເບິ່ງແມ່ ຕົວຮູໆ ນ້ອຍໆ ຈັ່ງໃດກໍຍັງຢູ່ໄດ້. ເບິ່ງແມ່ ໂອ້ ມື້ນີ້ກໍເປັນການມາຫາຢູ່ຫາກິນເນາະ ຖືວ່ານານໆ ທ່ຽວກິນເທື່ອໜຶ່ງ ບໍ່ວ່າກັນເດີເນາະ. ວິຖີຊີວິດກໍປະມານນີ້ແຫຼະທຸກຄົນເນາະ ແຕ່ລະເທື່ອກໍບໍ່ຄ່ອຍເອົາ ແຕ່ວ່າເທື່ອນີ້ຂໍໄປກິນກ່ອນເດີ ບໍ່ວ່າກັນເນາະ. ໄວ້ເຈີກັນໃນຄລິບໜ້າທຸກຄົນ ດຽວຕິດຕາມຕໍ່ໆໄປ ໃນອັນຄລິບຕໍ່ໆໄປນີ້ ເຮົາຊິມີລຸ້ນ ແບບວ່າລຸ້ນໆກັນຕະຫຼອດ ເພາະເຮົາຊິເຂົ້າພູເຂົ້າປ່າຕະຫຼອດເດີ. ໂອເຄ ເຈີກັນໃນຄລິບໜ້າທຸກຄົນ ສະບາຍດີ.